ບົດທີ 48 ໂປໂລ ແລະ ຊີລາໃນຄຸກ. ໂປໂລມີເພື່ອນທີ່ດີຄົນໜຶ່ງຊື່ວ່າຊີລາ. ພວກເຂົາເດີນທາງໄປທີ່ໃກ້ ແລະ ໄກເພື່ອບອກເຖິງເລື່ອງພຣະເຢຊູ. ຄົນທັງຫຼາຍໄດ້ຍອມຮັບພຣະເຢຊູ ແລະ ຕິດຕາມພຣະເຢຊູ. ຄົນເຫຼົ່ານັ້ນຖືກເອີ້ນວ່າຄຣິສຕຽນ. ບາງຄົນກໍບໍ່ຍອມຮັບພຣະເຢຊູ ແລະ ບໍ່ມັກຄຣິສຕຽນ. ຢູ່ໃນເມືອງໜຶ່ງ ພວກເຂົາໄດ້ຈັບໂປໂລ ແລະ ຊີລາໄປຂັງໄວ້ໃນຄຸກ. ແຕ່ວ່າໂປໂລ ແລະ ຊີລາບໍ່ມີຄວາມກະວົນກະວາຍໃນເລື່ອງນີ້ເລີຍ, ເພາະເຂົາຄິດວ່າພຣະເຈົ້າຊົງຢູ່ກັບພວກເຂົາທຸກໆບ່ອນ, ແມ່ນແຕ່ຢູ່ໃນຄຸກກໍຕາມ. ພວກເຂົາໄດ້ຮ້ອງເພງສັນລະເສີນພຣະເຈົ້າ, ນະມັດສະການ ແລະ ອະທິຖານ. ນັກໂທດຄົນອື່ນໆຢູ່ທີ່ນັ້ນກໍໄດ້ນັ່ງຟັງເຂົາອະທິຖານ ແລະ ນະມັດສະການພຣະເຈົ້າ. ໃນທ່ຽງຄືນວັນນັ້ນໄດ້ເກີດແຜ່ນດິນໄຫວ, ໂສ້ຂອງພວກນັກໂທດໄດ້ຫຼຸດອອກ, ປະຕູຄຸກກໍໄດ້ໄຂອອກ. ຜູ້ຄຸມກໍຕື່ນຂຶ້ນ ແລະ ແລ່ນໄປເບິ່ງນັກໂທດໃນຄຸກ, ເພາະລາວຢ້ານວ່ານັກໂທດຈະໜີໄປ. ໂປໂລ ແລະ ຊີລາຮ້ອງບອກຜູ້ຄຸມວ່າ, ພວກເຮົາທຸກຄົນຢູ່ທີ່ນີ້. ຜູ້ຄຸມບໍ່ຢາກຈະເຊື່ອ, ລາວຈຶ່ງຖາມໂປໂລ ແລະ ຊີລາວ່າ, ຂ້ອຍຄວນເຮັດແນວໃດ? ພວກເຂົາຈຶ່ງບອກຜູ້ຄຸມວ່າ, ຈົ່ງເຊື່ອພຣະເຢຊູ. ຜູ້ຄຸມກໍໄດ້ຍອມຮັບພຣະເຢຊູ. ລາວໄດ້ໃຫ້ໂປໂລ ແລະ ຊີລາອອກຈາກຄຸກໄປ. ຫຼັງຈາກນັ້ນ ຄອບຄົວຂອງລາວກໍຍອມຮັບພຣະເຢຊູ ແລະ ໄດ້ຮັບບັບຕິສະມາ. ຈິດໃຈຂອງເຂົາກໍເຕັມລົ້ນດ້ວຍຄວາມຮັກ ແລະ ຄວາມຊື່ນຊົມຍິນດີ.